ປະກາດແຕ່ງຕັ້ງທ່ານ ປາດຖະໜາ ພອນທິບ ເປັນຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ. ພິທີປະກາດການແຕ່ງຕັ້ງຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ມີຂຶ້ນໃນວັນທີ 20 ຕຸລາ 2025 ນີ້ ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງ ໃຫ້ກຽດເປັນປະທານຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ, ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານ ຈັນທະວີສຸກ ວັນສິລິ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີພະແນກການອ້ອມຂ້າງແຂວງ ແລະ ພະນັກງານພາຍໃນພະແນກໂຍທາທິການ ແລະ ຂົນສົ່ງແຂວງເຂົ້າຮ່ວມ. ໃນພິທີ ທ່ານ ສາທິດ ປະຊາພັນ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງເຈົ້າແຂວງຈຳປາສັກ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ຄື ຍົກຍ້າຍທ່ານ ປາດຖະໜາ ພອນທິບ ຫົວໜ້າພາກວິຊາວິສະວະກຳ ສັງກັດຢູ່ມະຫາວິທະຍາໄລຈຳປາສັກ ໄປປະຈຳການຢູ່ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ແລະ ແຕ່ງຕັ້ງທ່ານ ປາດຖະໜາ ພອນທິບ ເປັນຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ. ໂອກາດນີ້ ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ໃຫ້ກຽດມອບຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ໃຫ້ແກ່ທ່ານ ປາດຖະໜາ ພອນທິບ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ທີ່ຖືກແຕ່ງຕັ້ງໃໝ່ຢ່າງສົມກຽດ. ຈາກນັ້ນ ປະທານກອງປະຊຸມກໍໄດ້ໃຫ້ກຽດມີຄຳເຫັນໂອ້ລົມ ເພື່ອເປັນເຂັມຊີ້ທິດເຍືອງທາງ ເປັນບ່ອນອີງສຳຄັນໃນການຈັດຕັ້ງປະຕິບັດໜ້າທີ່ຢ່າງມີຜົນສຳເລັດ.